ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 18 ເວົ້າກ່ຽວກັບທາງໃດ? ຂໍ້ 2 ບົດເລື່ອງກ່ຽວກັບທາງໃດ? ບົດເລື່ອງແມ່ຕູ້ໄປທາງໃດ? ແມ່ຕູ້ໄດ້ໄປເຮືອນນາງຈັນທີ ຫຼັງຈາກທີ່ລາວກັບເມືອ, ແມ່ຂອງຈັນທີເຫັນກະເປົາເງິນແມ່ຕູ້ຢູ່ພື້ນ. ຈັນທີ ແມ່ຕູ້ເຮັດກະເປົາເງິນເຫ່ຍ, ໄວໆ ເອົາໄປໃຫ້ລາວ. ລາວໄປທາງໃດ? ລາວຍ່າງໄປຕາມທາງ ແລ້ວລ້ຽວຊ້າຍ, ແລ່ນໆ. ນາງຈັນທີແລ່ນໄປຕາມທາງ ແລ້ວລ້ຽວຊ້າຍ. ລາວບໍ່ເຫັນແມ່ຕູ້, ລາວເຫັນນາຍຄູ. ສະບາຍດີ, ຄູເຫັນແມ່ຕູ້ຕາມທາງນີ້ບໍ່? ເຫັນແທ້. ລາວໄປທາງໃດ? ລາວລ້ຽວຂວາໃກ້ຕົ້ນໄມ້ໃຫຍ່ ແລະ ໄປຕາມທາງນັ້ນ. ນາງຈັນທີແລ່ນໄປຫາຕົ້ນໄມ້ໃຫຍ່ ແລ້ວລ້ຽວຂວາ. ລາວບໍ່ເຫັນແມ່ຕູ້, ລາວເຫັນທ້າວບຸນທົງ. ສະບາຍດີບຸນທົງ, ເຈົ້າເຫັນແມ່ຕູ້ຕາມທາງນີ້ບໍ່? ຂ້ອຍເຫັນລາວໄປທາງພຸ້ນ. ລາວໄປທາງໃດ? ລາວເຂົ້າໄປເຮືອນນາງບຸນສີ, ເຮືອນຫຼັງສຸດທ້າຍຢູ່ເບື້ອງຊ້າຍ. ນາງຈັນທີແລ່ນໄປເຮືອນຫຼັງສຸດທ້າຍຢູ່ເບື້ອງຊ້າຍ. ລາວເຫັນແມ່ຕູ້ແລ້ວ. ແມ່ຕູ້! ໂອ້ ຈັນທີ, ຫຼານມານີ້ເຮັດຫຍັງ? ຫຼານເອົາກະເປົາເງິນມາໃຫ້, ແມ່ຕູ້ເຮັດເຫ່ຍຢູ່ເຮືອນຫຼານ. ໂອ້ ຂອບໃຈເດີ້.